ຕາໄຫຼແລ້ວເນາະ. ມາບັດນີ້ເຫັນເສົາເຮືອນມາແລ້ວ ເປັນຈັ່ງໃດຄວາມຮູ້ສຶກ? ດີໃຈ. ດີໃຈເນາະ. ໂດຍ. ບໍ່ໄດ້ໄຫ້ບໍ່? ບໍ່. ບໍ່ໄດ້ໄຫ້ເນາະ. ໂດຍ. ໂອ້ຍ ຢ້ານວ່າເຫັນເສົາມາແລ້ວ ໂອ້ຍ ນ້ຳຕາພັງຍາວໆ. ທັກທາຍກັບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄດຄືເກົ່າ ພີ່ນ້ອງເອີຍ. ເປີດຄລິບເປີດພາບມາຕອນນີ້ກະຢູ່ບ້ານເຮືອນຊານຂອງນ້ອງບຸດເພິ່ນເນາະ ພີ່ນ້ອງເອີຍ. ເຂົ້າມາຢ້ຽມມາຢາມເບິ່ງກ່ອນເນາະ ພີ່ນ້ອງເອີຍ. ຄືຈັ່ງວ່າເຫັນທາງທີມງານເພິ່ນມາແຈ້ງຂ່າວດີກັນກະຫຼາຍຄູ່ຫຼາຍຄົນແລ້ວເນາະ ພີ່ນ້ອງເອີຍ. ມີໃຜແດ່ແລ້ວເນາະ ພີ່ນ້ອງເອີຍ ມາແຈ້ງຂ່າວດີເນາະ ແຈ້ງຂ່າວດີໃນດ້ານໃດເນາະ ສົມທົບເຮັດອີ່ຫຍັງເນາະ ພີ່ນ້ອງເອີຍ. ຢູ່ເຮືອນຢູ່ບໍ່ ນ້ອງບຸດ? ໂອ້ຍເນາະ ໂອ້ ພີ່ນ້ອງເອີຍ ບໍ່ໄດ້ໄປງານດອງນຳນ້ອງຫົວບໍ່? ບໍ່. ໂດຍ ສະບາຍດີເນາະ ມາບໍ່ ວ່າຊິນັ້ນ ບໍ່ເຫັນ ຖາມທາງແມ່ນົມເພິ່ນວ່າ ນ້ອງຫົວໄປງານດອງບໍ່? ບໍ່ຮູ້. ບໍ່ຮູ້. ໂດຍ. ມາບັດນີ້ ປ້າເນາະ ປູກຜັກແລ້ວ ປູກແຕ່ເຫິງປານໃດອັນນີ້ນະ? ປູກແຕ່ດົນນະບໍ່? ໂດຍ. ໝາກແຕງບໍ່ ຫຼືໝາກຖົ່ວ? ໝາກແຕງ. ຕັກນ້ຳຢູ່ເຊພຸ້ນໄດ໋ມາຫົດນີ້ເນາະ. ໂດຍ. ບ່າວບຸນຍັງບໍ່ທັນເຂົ້າມາຢູ່ເນາະ ພີ່ນ້ອງເອີຍ. ມີກ່ອງປິດສະໜາມາໃຫ້ນ້ອງບຸດຢູ່ ພີ່ນ້ອງເອີຍ ແຕ່ວ່າຍັງຢູ່ລົດບ່າວບຸນພຸ້ນ ໃຫ້ບ່າວບຸນເອົາຂຶ້ນມາໃຫ້ແຕ່ດົນນະ ພີ່ນ້ອງເອີຍ. ບໍ່ໄດ້ຫາຊິຂຶ້ນມາ. ເປັນໃດ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ກິນກັບໄຂ່. ກິນກັບໄຂ່. ໂດຍ. ອີຫຍັງປົກອີຫຍັງໄວ້ໃນຫັ້ນນະ? ໄມ້ເຮືອນ. ໄມ້ເຮືອນ. ໂດຍ. ໃຜສັ່ງມານະ? ບ່າວບຸນສາລະວັນ. ໂອ້ ໃສປະ ໄປເບິ່ງດູຫາ. ໂອ້ ສັ່ງໄມ້ມາແລ້ວເນາະ. ໂດຍ. ໂອ້ ຄັກໆໆໆ ພີ່ນ້ອງເອີຍ. ຊິໄດ້ມ້າງໄດ້ຊັ້ນນີ້ເນາະ ເຮືອນຫຼັງນີ້. ໂດຍ. ເຈົ້າຕ້ອງອັນ ເຮັດຕູບ ເຮັດກະຕູບໄວ້ກ່ອນເດີ. ໂດຍ. ເຮັດກະຕູບເດ້. ໃຊ້ເປີດເບິ່ງດູຫາ. ໂອ້ ເສົາ ບໍ່ແມ່ນໄມ້ເຮືອນ ອັນນີ້ເສົາເຮືອນ. ໂດຍ. ເຈົ້າຕ້ອງບອກວ່າເສົາເຮືອນ ບໍ່ແມ່ນໄມ້ເຮືອນນີ້ນະ. ເສົາເຮືອນ. ຈັກແມັດ ອັນນີ້ແມ່ນເບິດ ຍາວຮອດພຸ້ນເລີຍບໍ່? ໂດຍ. 4 ແມັດ 50 ພຸ້ນເດ້ນີ້ເນາະ. ໂດຍ. ບ່າວບຸນສັ່ງເສົາມາໃຫ້ແລ້ວເນາະ. ໂດຍ. ຄືຈັ່ງວ່າທາງບ່າວບຸນບ້ານປ່າກໍມາແຈ້ງຂ່າວດີບໍ່? ໂດຍ ມາແຈ້ງຂ່າວດີ. ຈັກລ້ານ? ຢູ່ນຳບ່າວບຸນບ້ານປ່າ 8 ລ້ານ ແຕ່ລາວແຈ້ງມື້ນັ້ນ 6 ລ້ານ ພໍດີ 4 ລ້ານ ຢູ່ນຳບ່າວບຸນບ້ານປ່າ. ຈັກລ້ານ? 14 ລ້ານ. 14 ລ້ານເນາະ. ໂດຍ. ນຳບ່າວບຸນສາລະວັນເດ້? ຍັງເຫຼືອ 6 ລ້ານ. ເຫຼືອ 6 ລ້ານ. ໂດຍ. ແຕ່ລາວແຈ້ງມື້ນັ້ນ ລາວຈະແຈ້ງມື້ນັ້ນຈັກລ້ານ? ລ້ານໜຶ່ງ. ລ້ານໜຶ່ງ. ໂດຍ. ເສົາຈັກຕົ້ນ ເສົານີ້ນະ? ຫົກຕົ້ນ. ຫົກຕົ້ນ. ໂດຍ. ເສົາຫົກຕົ້ນ ພີ່ນ້ອງ. ແລ້ວກໍຢູ່ນຳບ່າວຈັນ 5 ລ້ານ. ນຳບ່າວຈັນ 5 ລ້ານ. ໂດຍ. ນຳໃຜອີກ ຈື່ຢູ່ບໍ່? ມີແລ້ວ. ມີຢູ່ນະ. ເອົາ ລຸງເພີ່ມ. ລຸງເພີ່ມ 2 ລ້ານ. ໂອ້ຍເນາະ ບໍ່ຈື່ຮອດຜູ້ມາແຈ້ງຂ່າວດີ. ເອົາ ດີອົກດີໃຈນຳເດີນ້ອງເດີ. ໂດຍ. ເນາະ ທີ່ ມີທັງຜູ້ຫຼັກຜູ້ໃຫຍ່ເພິ່ນຢິບຍື່ນມືເຂົ້າມາຊ່ອຍເນາະ. ໂດຍ. ເອົາ ຄວາມຝັນກໍໃກ້ຊິເປັນຈິງແລ້ວລະບາດນີ້ເນາະ. ໂດຍ. ຊິມີເຮືອນງາມໆຢູ່ຄືໝູ່ແລ້ວລະບາດນີ້. ຊິປຸກກະຕູບ ຊິປຸກຢູ່ໝ່ອງໃດບາດນີ້? ປຸກຢູ່ໝ່ອງນີ້ກໍໄດ້ ປຸກຢູ່ ປຸກນີ້ກໍໄດ້ບໍ່? ໂດຍ ຢູ່ ຕຽມປຸກໄວ້ແລ້ວລະ ຫາໄມ້ ຫາຂຶ້ນພູຂຶ້ນຜາຕັດໄມ້ມາເດີ. ເອົ້າ ເລີ່ມມ້າງເລີ່ມຫຍັງແລ້ວກໍມີງົບປັບທີ່ດອກທີ່ດິນນີ້ກໍປັບໄດ້ບໍ່? ເຮືອນເຈົ້ານີ້ຕ້ອງໄດ້ປັບກ່ອນ ເພາະວ່າມັນເປື້ອນແຮງອີ່ຫຼີ. ເປື້ອນເນາະ ນ້ຳຍັງໄຫຼເຂົ້າມາທາງນີ້ຢູ່ເນາະ. ໂດຍ. ເດ້ ແມັກໂຄເພິ່ນມາພໍດີຮະ ເອົາເລີຍ ໃຫ້ເພິ່ນຄູນຂຶ້ນໃຫ້ເລີຍນີ້. ເນາະ. ມື້ໃດຊິຂຶ້ນໄປຕັດໄມ້? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ຕຽມແລ້ວແຫຼະ ເງິນກໍຖືວ່າມີເກືອບພໍແລ້ວເດ້ ເຄື່ອງໄມ້ ໄມ້ນີ້ກໍພີ່ນ້ອງເອີຍ ນຳບ່າວບຸນນີ້ມີ 14 ເນາະ ນຳບ່າວບຸນສາລະວັນເຫຼືອຢູ່ຫົກບໍ່? ໂດຍ. 20 ລ້ານນີ້ເດ້. ນຳບ່າວຈັນອີກເທົ່າໃດ? 5 ລ້ານ. ນຳບ່າວຈັນ 5 ລ້ານບໍ່? ໂດຍ. ແລ້ວວ່າ 25 ບວກຂອງລຸງເຮີມອີກກໍເປັນ 27 ຫາ ໂອ້ 27 ລ້ານ. ໄມ້ນີ້ພໍແລ້ວໄດ໋ ເຄື່ອງໄມ້ນີ້ ແຕ່ຍັງຂາດຊ່າງ. ຂາດຄ່າຊ່າງບັດນີ້ ຂາດຄ່າຊ່າງພີ່ນ້ອງເອີຍ ເຮືອນນ້ອງບຸດເພິ່ນຕອນນີ້ເນາະ. ໂດຍ. ກໍຍັງຫຼາຍຢ່າງຢູ່ດອກ ຫຼັງຄາ ບານປະຕອກປະຕູ ອີ່ຫຍັງນີ້ແຫຼະພີ່ນ້ອງເອີຍ. ແຕ່ກະຄັນມີງົບມີຫຍັງມາຊື້ໄມ້ຊື້ຫຍັງນີ້ກະ ເຮົາກໍເລີ່ມຫາຕັດໄມ້ຕັດຕອກມາເຮັດກະຕູບໄວ້ເລີຍໂລດລະ. ເອົ້າ ກໍດີແທ້ ແທ້ໄດ໋. ໂດຍ. ຕຽມໄວ້ແລ້ວໄດ໋ນ້ອງເອີຍ ເພາະວ່າເຈົ້າຊິປຸກຢູ່ໝ່ອງນີ້ເລີຍ ແຕ່ວ່າ ໂດຍ. ຕັດໄມ້ຕັດຫຍັງມາແລ້ວລະ ຊວນນ້ອງໄປແລ້ວລະ ແບກມາແຕ່ພູ. ມີຢູ່ບໍ່ໄມ້ແຖວນີ້? ມີ. ມີຢູ່ເນາະ. ໂດຍ ແຂນຄຳເຊ. ເອົາສ່ຳແຂ້ງສ່ຳຂານີ້ກໍໄດ້ ພໍໄດ້ຢູ່ກ່ອນ. ຈັ່ງໃດກໍຕ້ອງໄດ້ມ້າງລົງຢູ່ແລ້ວຫຼັງນີ້ນະ ຫຼືວ່າຫາຄົນຍົກບໍ່? ຫາຄົນຍົກໄປພຸ້ນບໍ່? ບໍ່. ຍົກກໍຫັກເບິດເລີຍຕິ. ໂດຍ. ມັນມົນເບິດແລ້ວເດ້ພີ່ນ້ອງເອີຍ. ມັນບໍ່ເປັນຕາຊິວ່າອັນຍົກນະ ຄັນຍົກນີ້ກໍຫັກປວບເລີຍແລ້ວນີ້. ຮອດພີ້ບໍ່ດິນເຈົ້ານະ? ໂດຍ. ຮອດໃສ ເຈົ້າຮູ້ຈັກຢູ່ບໍ່? ຮູ້. ໃສຢູ່ໝໍ້ ແຕ່ໃສຮອດໃສ? ຮອດຂຶ້ນຫຼັກອັນນີ້ ນີ້ ຫຼັກໄຟຟ້າໄປຫັ້ນ ກ່ຽວໄປຫັ້ນ. ໂດຍ ກ່ຽວບ່ອນຫຼັກເຂົາອັນນັ້ນ. ໝ່ອງອັນກອກນ້ຳຫັ້ນ. ໂດຍ. ເພິ່ນເຈາະນ້ຳຢູ່ຫັ້ນເລີຍບໍ່? ບໍ່ ລາວຕໍ່ຢູ່ນ້ຳບາດານ. ໂອ້ ຢູ່ພຸ້ນ. ໂດຍ. ແຕ່ເພິ່ນເອົາມາໄວ້ນີ້. ໂດຍ. ດິນກໍພໍເອົາເຈາະຢູ່ເນາະ ມັນໂດດຈັກຈັ່ງໃດ. ກໍພໍດີແຫຼະພີ່ນ້ອງ ເຮືອນເສົາເກົ້າຕົ້ນເນາະ. ໂດຍ. ຫົກເນາະ ບໍ່ແມ່ນເກົ້າ. ຫົກຕົ້ນ. ຫົກຕົ້ນພີ່ນ້ອງ ຫົກຕົ້ນ ເຮັດພໍດີພໍງາມພີ່ນ້ອງເອີຍ ສົມກັບພື້ນທີ່ ເຮົາເຮັດໃຫຍ່ຫຼາຍກະ ມັນກະຮອດກົກຂາມພຸ້ນບໍ່ດິນນະ? ພຽງບໍ່ ກົກຂາມ? ບ່ອນອັນນັ້ນ ບ່ອນແຄມອັນນັ້ນຜັກ ໝ່ອງຄອກແບ້ກໍແມ່ນບໍ່? ບໍ່ແມ່ນ ຂອງເຂົາເຈົ້າ. ຂອງເຂົາເຈົ້າ. ໂດຍ. ໃຊ່ ທາງພໍ່ລາວຄືບໍ່ໄປໃສ່ຈັກເທື່ອ ໄອ້ບັ້ງອັນນີ້ລາວນະ? ເອົາ ກະນ້ຳຂຶ້ນເດ້ ມັນໃສ່ບໍ່ໄດ້. ນ້ຳຍັງຂຶ້ນຢູ່ບໍ່ດຽວນີ້? ໂດຍ. ໃສ່ນີ້ເວລາຍາມເດືອນ 4 ເດືອນ 5. ເດືອນ 4 ເດືອນ 5 ພຸ້ນເພິ່ນໃສ່. ໂດຍ. ປາບໍ່ເຂົ້ານີ້ນະ? ປາ ປາຄໍ່ ປາດຸກ ປາຫຍັງກໍໄດ້ໝົດ ເຂົ້າໝົດ. ຊ່າງເຮັດເນາະ ລາວກໍເນາະ ພູມປັນຍາ ພີ່ນ້ອງເອີຍ ຂອງວິຖີຊາວບ້ານເນາະ ເພິ່ນເຮັດໄວ້ຫາຢູ່ຫາກິນ. ທາງໄມ້ນີ້ ທາງບໍ່ບຸນເພິ່ນໄດ້ສັ່ງແລ້ວບໍ່? ຍັງ ລາວວ່າຂຶ້ນຮອບນີ້ ລາວວ່າຊິສັ່ງ. ອໍ ຂຶ້ນຮອບນີ້ເນາະ. ໂດຍ ສັ່ງໄມ້ສັ່ງຫຍັງຫັ້ນ ລາວຂຶ້ນມາມື້ອື່ນນີ້ໄດ໋. ໂດຍ ໄປຕັດມາໂລດໄມ້ນະ. ເອົ້າ ແທ້ໄດ໋. ແລະຫາໝູ່ຫາຄູ່ແລ້ວໄປແບກຊ່ອຍ ຫຼືວ່າຫາລົດໄຖຫຍັງເພິ່ນແກ່ມາໃຫ້ ມີຢູ່ບໍ່? ບໍ່ມີ. ໂດຍ. ໄປແບກເອົາແດ່ຕິ. ໂດຍ ແບກເອົາ. ລຸຍແລ້ວແຫຼະມື້ນີ້. ໄກບໍ່? ໄກ. ໄກ. ໂດຍ. ທັງພໍ່ເຈົ້າລາວຄືຊິໄປບໍ່ໄດ້ດອກເນາະ. ໂດຍ. ໂອ້ ລວດດຽວເດ້ ເຮືອນນ້ອງບຸດເພິ່ນນີ້ ພີ່ນ້ອງເອີຍ. ຕອນນັ້ນແລກໆ ຄືວ່າຕຶງໆຢູ່ເນາະ. ບັດນີ້ກັບຂຶ້ນມາ ບັດນີ້ໄດ້ເສົາແລ້ວ ພີ່ນ້ອງເອີຍ. ຊິບໍ່ໄດ້ໄປຂໍຢູ່ຂໍນອນນຳໝູ່ແລ້ວລະບັດນີ້ເນາະ. ໂດຍ. ຍັງໄປນອນຢູ່ເຮືອນນ້ອງຫົວຄືເກົ່າບໍ່? ໂດຍ. ຢູ່ນີ້ກໍມີແຕ່ພໍ່ກັບນ້ອງ. ໂດຍ. ນີ້ແຫຼະເນາະ ກໍຂຶ້ນຢູ່ກັບຄວາມຂະຫຍັນຂອງນ້ອງເພິ່ນ ເບິ່ງ ເພິ່ນກໍເບິ່ງຢູ່ເດ້ ຜູ້ໃຫຍ່ເພິ່ນກໍເນາະ ທີ່ເພິ່ນອີດູສົງສານ ພີ່ນ້ອງເອີຍ. ບຸນວາສະໜານ້ອງເພິ່ນກະມາຮອດແລ້ວ ຫາຊິໄດ້ເສົາ ພີ່ນ້ອງເອີຍ. ລໍລຸ້ນກັນເບິ່ງອີກທີເນາະ ວ່າຊິໄປເຖິງພັງເຖິງພາບໍ່. ແຕ່ວ່າເຮົາເຮັດມາແຕ່ລະໝ່ອງນີ້ກະ ຄັນໄດ້ເຖິງຂະໜາດນີ້ແຫຼະກະ ຖືວ່າປະສົບຄວາມສຳເລັດທຸກຄົນເນາະ. ໂດຍ. ກະແຕ່ບໍ່ຮູ້ວ່າຊິໄວຫຼືຊ້າເທົ່ານັ້ນ. ໂດຍ. ເພາະວ່າເຄື່ອງໄມ້ອີ່ຫຍັງນີ້ຄົບເບິດແລ້ວເດ້ ແລ້ວເຮົາມາໄລ່ໆເບິ່ງນີ້ກະ ມັນຕົກຢູ່ 26 27 ລ້ານແຫຼະເນາະ ທີ່ເຫຼືອຕອນນີ້ກະ ພີ່ນ້ອງເອີຍ. ສັ່ງໄມ້ໜ້າຈະພໍແລ້ວລະ ເພາະວ່າເສົາຫົກຕົ້ນນີ້ກະໃຊ້ໄມ້ກະໜ້າຈະບໍ່ຫຼາຍປານໃດດອກ ພີ່ນ້ອງເອີຍ. ຟັງເບິ່ງເນາະ ພີ່ນ້ອງ. ທັງນີ້ທັງນັ້ນກະຕ້ອງຂຶ້ນຢູ່ກັບໂຕນ້ອງເພິ່ນເອງເນາະ. ໂດຍ. ຂຶ້ນຢູ່ກັບໂຕນ້ອງເພິ່ນເອງ ວ່າຊິເຮັດໃຫ້ຜູ້ໃຫຍ່ເພິ່ນອີດູສົງສານນັ້ນແຫຼະ ພີ່ນ້ອງເອີຍ. ມາຮອບນີ້ກໍຖືວ່າ ໂອ້ ດີໃຈນຳນ້ອງເພິ່ນ ພີ່ນ້ອງເອີຍ. ເຂົ້າມາຮອບແລກທີ່ໄດ້ໂທລະສັບນີ້ກໍນ້ຳຕາໄຫຼເລີຍເນາະ. ມາບັດນີ້ເຫັນເສົາເຮືອນມາແລ້ວ ເປັນຈັ່ງໃດຄວາມຮູ້ສຶກ? ດີໃຈ. ດີໃຈເນາະ. ໂດຍ. ບໍ່ໄດ້ໄຫ້ບໍ່? ບໍ່. ບໍ່ໄດ້ໄຫ້ເນາະ. ໂດຍ. ໂອ້ຍ ຢ້ານວ່າເຫັນເສົາມາແລ້ວ ໂອ້ຍ ນ້ຳຕາພັງຍາວໆ. ເບິ່ງຄລິບບ່າວບຸນສາລະວັນກໍເຫັນ. ຮະ? ເບິ່ງຄລິບບ່າວບຸນສາລະວັນກໍເຫັນ. ເບິ່ງຄລິບບ່າວບຸນສາລະວັນກໍເຫັນ. ສະແດງວ່າໄຫ້ເດ້ນີ້ເນາະ. ໂດຍ. ບໍ່ເຫຼືອ ຂ້ອຍວ່າເບິ່ງເຈົ້ານີ້ບໍ່ເຫຼືອ. ບໍ່ເຫຼືອ. ນ້ອງເພິ່ນເປັນຄົນທີ່ຕົວໃຫຍ່ຢູ່ ຫາກອ່ອນໄຫວງ່າຍ ພີ່ນ້ອງເອີຍ. ບໍ່ຄິດບໍ່ຝັນວ່າຊິເຖິງຈຸດນີ້. ໂດຍ ເອົາ ໂດຍ ແລະ ເຮົາ ໃນເມື່ອຜູ້ໃຫຍ່ເພິ່ນຊົດຊ່ອຍ ເພິ່ນເຫັນນັ້ນ ຄວາມຕັ້ງມົກຕັ້ງໃຈຂອງເຈົ້າ ເພິ່ນອີດູສົງສານເນາະ ກະ ໂດຍ ເຮົາກະ ເຄີຍເປັນແນວໃດ ເຮົາກໍເປັນແນວນັ້ນແຫຼະ. ບໍ່ແມ່ນວ່າເຮົາໄດ້ແລ້ວ ເຮົາຊິຄຳເວົ້າຄຳຈາ ເຮົາຊິປ່ຽນຊິຫຍັງ ບໍ່ເອົາເດີແນວນະ. ໂດຍ ເພາະວ່າພໍ້ມາຫຼາຍເຄສແລ້ວພີ່ນ້ອງເອີຍ. ໂອ້ຍ ພໍໄດ້ພໍຫຍັງແລ້ວກະຄຳເວົ້າຄຳຈານີ້ກະປ່ຽນພີ່ນ້ອງເອີຍ ຈາກໜ້າມືເປັນດັງມື. ຍົກຕົວຢ່າງກໍຄືນ້ອງພັນເພິ່ນຕອນນີ້ພີ່ນ້ອງເອີຍ ທີ່ມີບັນຫາກັບລຸງໜວດຢູ່ຫັ້ນແຫຼະພີ່ນ້ອງເອີຍ. ໂຍນເຄື່ອງໂຍນຂອງລົງມາແຕ່ເທິງເຮືອນພຸ້ນ ທັງໆທີ່ລຸງໜວດນີ້ເປັນຄົນທີ່ເຮັດເຮືອນເຮັດຫຍັງໃຫ້ ແຕ່ສຸດທ້າຍບໍ່ຢາກເຂົ້າກ້ອງນຳລຸງໜວດ. ໂດຍ ບໍ່ຢາກ ຄັນລຸງໜວດມານີ້ບໍ່ຢາກເຂົ້າກ້ອງເພິ່ນວ່າ ບໍ່ຢາກຖ່າຍເນາະ. ບໍ່ໃຫ້ເຮັດເດີແນວນັ້ນເດີ. ໂດຍ ເຮົາເຄີຍເປັນແນວໃດກໍໃຫ້ເປັນແນວນັ້ນເນາະ. ໂດຍ ໃຫ້ສະເໝີຕົ້ນສະເໝີປາຍເນາະ. ຜູ້ໃຫຍ່ເພິ່ນນະ ຄັນເຮົາເປັນແນວນັ້ນແຫຼະ ຜູ້ໃຫຍ່ເພິ່ນຊ່ອຍ ເພິ່ນກະເສຍຄວາມຮູ້ສຶກໄດ໋ນ້ອງ. ໂດຍ ອັນນີ້ຄືເວົ້າບອກໄວ້ຊື່ໆເດີ ກະຄື ໂດຍ ໂຕນ້ອງກະເປັນໃຫ້ເປັນໂຕຂອງໂຕເອງຫັ້ນແຫຼະເນາະ ຄືທີ່ເປັນຢູ່ຊຸມື້ນີ້ແຫຼະ. ບໍ່ແມ່ນວ່າເຮືອນຊານກໍໄດ້ແຫຼະ ເຂົາມາຊ່ອຍເຮົາໄດ້ທຸກສິ່ງທຸກຢ່າງແຫຼະ ຢາກເຂົ້າກໍເຂົ້າ ຢາກຖ່າຍກໍຖ່າຍ ຍາມເພິ່ນມາຢ້ຽມມາຢາມຫັ້ນນະ ບໍ່ໃຫ້ເຮັດແນວນັ້ນເດີ. ໂດຍ ເພາະວ່າມັນ ໂອ້ ພໍ້ມາຫຼາຍໝ່ອງຢູ່ພີ່ນ້ອງເອີຍ ຫຼາຍເຄສຢູ່ເນາະ. ມີນ້ອງພັນ ແລ້ວກະເຄສທີ່ວ່າທາງບ່າວຕຽງໄປຕອນນັ້ນຫັ້ນເນາະ ຈົນວ່າຢາກຕີຢາກຕ່ອຍກັນ ຈົນເກືອບລົງໄມ້ລົງມືກັນພີ່ນ້ອງເອີຍ. ຄືຄົນເນລະຄຸນເນາະ ເພິ່ນເອີ້ນແນວນັ້ນນະ. ບໍ່ເຫັນອັນ ບໍ່ເຫັນໄອ້ອີ່ຫຍັງນະ ເພິ່ນເອີ້ນນະ ບໍ່ເຫັນຄວາມທີ່ເພິ່ນຊົດຊ່ອຍມາເນາະ. ກວ່າຊິໄດ້ນີ້ກໍ ໂອ້ ມັນກໍແມ່ນຢູ່ ອັນອີກສ່ວນໜຶ່ງກໍເປັນທາງຜູ້ໃຫຍ່ເພິ່ນ ເງິນນີ້ບໍ່ແມ່ນເງິນຈຸອ້າຍ ແຕ່ວ່າເງິນຜູ້ໃຫຍ່ເພິ່ນຢູ່ ອີກສ່ວນໜຶ່ງກະ ມັນກໍຂຶ້ນຢູ່ກັບທີມງານຈຸອ້າຍຄືກັນໄດ໋. ໂດຍ ຄັນທີມງານຈຸອ້າຍບໍ່ເຂົ້າມາ ຜູ້ຫຼັກຜູ້ໃຫຍ່ເພິ່ນກະບໍ່ເຫັນເຈົ້າຄືກັນ. ໂດຍ ແຕ່ວ່າເງິນນີ້ແນ່ນອນ 100% ແລ້ວແຫຼະວ່າບໍ່ແມ່ນເງິນຈຸອ້າຍເນາະ. ໂດຍ ເປັນເງິນທາງຜູ້ໃຫຍ່ເພິ່ນ. ແຕ່ວ່າທັງນີ້ທັງນັ້ນກະ ຫຼັກໆກະທາງຈຸອ້າຍເຂົ້າມາ ເຈົ້າຈັ່ງໄດ້ມີຊຸມື້ນີ້ເນາະ. ໂດຍ ຜູ້ໃຫຍ່ເພິ່ນເຫັນ ເພິ່ນອີ່ດູສົງສານ ເພິ່ນກະຢາກຊົດຢາກຊ່ອຍ ສົມທົບຊ່ອຍຊື້ເສົາເຮັດເຮືອນເຮັດຊານເນາະ. ແຕ່ບາງຄັ້ງບາງທີ FC ເພິ່ນບໍ່ເຂົ້າໃຈກໍວ່າ ຊຸເຈົ້າເງິນກໍບໍ່ແມ່ນເງິນເຈົ້າຂອງເນາະ ໃຫ້ນ້ອງເພິ່ນຢູ່ ໃຊ້ນ້ອງເພິ່ນແນວນັ້ນແນວນີ້ ມັນບໍ່ແມ່ນໄດ໋ພີ່ນ້ອງ. ກະຄືຈຸອ້າຍມາແຈ້ງຂ່າວດີແຕ່ລະເທື່ອ ກະຈຸອ້າຍບໍ່ໄດ້ບອກວ່າເປັນເງິນຈຸເຈົ້າ ເປັນເງິນຈຸອ້າຍເນາະ. ໂດຍ ມີແຕ່ວ່າເງິນຜູ້ໃຫຍ່ເພິ່ນ ທ່ານນັ້ນ ໂດຍ ທ່ານນີ້ ຊື່ນັ້ນຊື່ນີ້ ບາງທ່ານເພິ່ນກໍບໍ່ຂໍອອກຊື່ສຽງລຽງນາມເນາະ. ໂດຍ ເຮົາກໍບອກໄປເບິດທຸກສິ່ງທຸກຢ່າງພີ່ນ້ອງເອີຍ. ບໍ່ແມ່ນວ່າເຮົາຊິບອກວ່າ ເປັນເງິນຂອງອ້າຍເດີ ມາແຈ້ງຂ່າວດີເນາະ. ກໍຊິປະມານນີ້ແຫຼະເນາະ. ໂດຍ ບອກໄວ້ ບອກໄວ້. ໂດຍ ບໍ່ໄດ້ວ່າ ຍັງບໍ່ໄດ້ວ່າໃຫ້ເຈົ້າເດີນີ້ເດີ. ໂດຍ ບອກໄວ້ພີ່ນ້ອງເອີຍ. ເຕືອນໄວ້ລ່ວງໜ້າ ບໍ່ຢາກໃຫ້ເປັນຄືເຄສທີ່ຜ່ານມາເນາະ. ໂດຍ ເຮົາໄດ້ແລ້ວ ເຮົາກໍບໍ່ໃຫ້ລືມບຸນລືມຄຸນເພິ່ນ ຜູ້ເພິ່ນຊ່ອຍເດີ. ໂດຍ ບ່າວບຸນກໍຍັງບໍ່ທັນເຂົ້າມາຢູ່ພີ່ນ້ອງເອີຍ. ທາງພໍ່ເພິ່ນໄດ້ໂທຫາເຈົ້າຢູ່ບໍ່? ໂທ. ໜ້າຈະເນົ່າເບິດແລ້ວແຫຼະ ຢາທີ່ເພິ່ນຝາກມາອັນນັ້ນນະ ເພິ່ນໄດ້ບອກຢູ່ບໍ່? ບໍ່ບອກ. ລາວວ່າຈັກເນົ່າໝົດແລ້ວຢາໂຕ ອີ່ພໍ່ບອກ ອີ່ພໍ່ຝາກໃຫ້ບ່າວໄລ. ເພາະວ່າເພື່ອຊິມາຮອດນີ້ກໍດົນໄດ໋ເນາະ. ໂດຍ. ບ່າວໄລໄປເອົາມື້ນັ້ນກະມັນເນົ່າເບິດແຫຼະ ອັນດັງມັນຍັບເບິດພີ່ນ້ອງເອີຍ. ເນາະ ຫຼິ້ນຂີ້ຕົມແລ້ວບາດນີ້. ໂອ້ຍ ໂອ້ ພີ່ນ້ອງເອີຍ. ໂອ້ຍ ເປື້ອນຊ້ຳຫາ ນ້ຳເນົ່າຊ້ຳ ຂຶ້ນມາ. ລະວັງເປັນຂີ້ຫິດເດ້. ເອົາ ດຽວຈັ່ງລໍລຸ້ນເບິ່ງໃນກ່ອງວ່າຊິມີຫຍັງແດ່ເນາະ ພີ່ນ້ອງເອີຍ. ບ່າວໄລກໍຍັງບໍ່ຮູ້ ຖ້າລຸ້ນເບິ່ງນຳກັນໃນຄລິບໜ້າເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ເອົາ ສະບາຍດີເດີເນາະ. ໄປ ພີ່ນ້ອງເອີຍ ພົບເຈີກັນໃນຄລິບໜ້າ. ໄປແລ້ວພີ່ນ້ອງ ສະບາຍດີ.